ທັກທາຍສະບາຍດີຍາມເຊົ້າທຸກຄົນ. ມື້ນີ້ກໍມາພົບມາພໍ້ເຊັ່ນເກົ່າເຊັ່ນເຄີຍ ຊ່ອງເອຄົນເດີນປ່າເນາະທຸກຄົນ. ເພາະວ່າມື້ນີ້ເຮົາກໍຊິໄດ້ໄປປ່າເດ້ທຸກຄົນເອີຍ ມາຫາຕອດໄກ່ກັບຫຼານເຂີຍເນາະທຸກຄົນ. ເພາະວ່າເຫິງແລ້ວເຮົາກໍບໍ່ໄດ້ໄປພູເດ້ທຸກຄົນເອີຍ. ເພາະວ່າທາງ FC ຝັ່ງໄທ ຝັ່ງລາວ ຫຼືພາຍໃນ ຫຼືຕ່າງປະເທດທຸກຄົນ ຈະຟ້າວເບີດຟ້າວເບື່ອກັນເດ້ທຸກຄົນເອີຍ. ບາງເທື່ອໄປບໍ່ໂຊກບໍ່ໝານກໍມີເດ້. ໄປຫາກິນຫາຢາກນີ້ ເພື່ອຊິໄດ້ກໍພໍແຮງເດ້ທຸກຄົນເອີຍ. ເອົາ ຕອນນີ້ເຮົາກໍຊິໄດ້ຍ່າງຮອດຕີນພູແລ້ວເດ້ທຸກຄົນ ໄປກັບຫຼານເຂີຍ. ເມື່ອຍທຸກຄົນເອີຍ ເພື່ອຊິຂຶ້ນວິດນີ້ກໍພໍແຮງເດ້. ເອົາ ທຸກຄົນ ຕອນນີ້ກໍຮອດຖ້ຳແອເຢັນແລ້ວນະທຸກຄົນເອີຍ. ເຊົາພັກຜ່ອນ ໄກ່ເພິ່ນ ໄກ່ຂາວເດີທຸກຄົນເອີຍ. ໄກ່ຫຼານເຂີຍເດີທຸກຄົນ. ເພິ່ນກະກິນມາຫຼາຍໂຕແລ້ວເດ້ນີ້ ເພາະວ່າເຮົາກໍບໍ່ໄດ້ໄປຮ່ວມນຳເພິ່ນ ເຮົາກໍຊິໄປລຸ້ນນີ້ແຫຼະທຸກຄົນເອີຍ. ເປັນຄັ້ງແລກ ເປັນຄັ້ງແລກ ຈັກຊິໝານຫຼືບໍ່ໝານທຸກຄົນເອີຍ. ຕິດຕາມເບິ່ງ ແລະ ຕິດຕາມຊົມເດີທຸກຄົນ. ເອົາ ຈັກໜ້ອຍເຮົາຈັ່ງໄປກັນຕໍ່ ເຮົາມາພັກຜ່ອນກັນກ່ອນ. ແມ່ໃຫຍ່ມານຳຫຼັງເດີ ແມ່ໃຫຍ່ ຕັດກະຍ່າງເດີທຸກຄົນ. ເດ້ ພຸ້ນແຫຼະ ຢ່າລອດໄມ້ເປາະລະ ເຮັດເລື່ອຍກັນນະໄມ້ເປາະ ກະລຸງຕີບບໍ? ເມື່ອຍບໍ່ ຢ່າລອດ? ເມື່ອຍນຸກເກ. ໄມ້ປະຕະກະເລື່ອຍເທດບໍ່ ເລື່ອງນາວ? ໄມ້ປາກາເມາະບໍ? ໂອ້ ລາວໄປຕັກຂີ້ຍ່າງຄືກັນເດີທຸກຄົນເດີ. ເພາະວ່າຄົນລາວກໍບໍ່ເຕັມປານໃດເນາະທຸກຄົນ ເພາະວ່າລາວກໍໄປນຳຫຼານລາວ ຫຼານລາວພາໄປ ລາວກໍໄປເນາະທຸກຄົນ. ຈະເບິ່ງຫາບກະຕຸກຂີ້ຍ່າງນີ້ພຸ້ນ. ໄມ້ງວຍບໍ່ເຫີດ? ໂອ້ ກະລາວຕະບຸນເດີງເຫີດທີ່ໃດ? ໂອ້ ນີ້ລາວໄປນຳຫຼານລາວນີ້ແຫຼະທຸກຄົນເອີຍ. ໄປຕໍ່ອີກທຸກຄົນເອີຍ. ເອົາ ທຸກຄົນ ຕອນນີ້ເພິ່ນ ຫຼານເຂີຍຍັງໄປຕໍ່ໄກ່ນະທຸກຄົນ ເພາະວ່າໄກ່ປ່າຄັນນີ້ທຸກຄົນເອີຍ. ເອົາ ຖືໄກ່ເພິ່ນ ເອົາ ທຸກຄົນເອີຍ ລາວເບິ່ງຈັກໜ້ອຍທຸກຄົນ ເພິ່ນຍັງໄປພຸ້ນເລີຍທຸກຄົນ. ເພິ່ນທັບບໍ່ທັນຊ້ຳທຸກຄົນເອີຍ ເພິ່ນທັບບໍ່ທັນຊ້ຳ ເພາະວ່າມັນມາເລີຍພຸ້ນເດ້ທຸກຄົນ. ໂອ້ຍ ໜ້າຍເດ້. ເອົາ ທຸກຄົນ ຕອນນີ້ເພິ່ນກໍເຂົ້າໄປຕໍ່ອີກນະທຸກຄົນ ໄກ່ປ່າຄັນອີກແລ້ວທຸກຄົນເອີຍ. ເອົາ ລໍລຸ້ນເບິ່ງທຸກຄົນ ວ່າຊິເປັນຈັ່ງໃດ ຊິໝານຫຼືບໍ່ໝານນະທຸກຄົນເອີຍ. ສຽງໄກ່ປ່ານະທຸກຄົນ ຄັນນະ. ເພິ່ນທັບແລ້ວເດ້ທຸກຄົນ ທັບແລ້ວ ທັບແລ້ວ ທັບແລ້ວ. ຈັກຊິໝານຫຼືບໍ່ໝານເດ້ທຸກຄົນເອີຍ ຫາກເພິ່ນທັບແລ້ວເດ້ທຸກຄົນ. ລໍລຸ້ນເພິ່ນມາເບິ່ງຈັກໜ້ອຍທຸກຄົນເອີຍ. ຮະ ໂອ້ ບໍ່ໄດ້ຊ້ຳທຸກຄົນເອີຍ ເພິ່ນທັບບໍ່ຕາຍຊ້ຳ. ນາຍພານເພິ່ນທັບບໍ່ຕາຍຊ້ຳທຸກຄົນເອີຍ. ໂອ້ ເອົາ ລຸ້ນຕໍ່ໄປ. ເອົາ ມາເບິ່ງໃໝ່ອີກທຸກຄົນເອີຍ ໄປເລື້ອຍໆທຸກຄົນ. ເອົາ ທຸກຄົນ ຕອນນີ້ເພິ່ນກໍໄດ້ເຂົ້າໄປນະທຸກຄົນເອີຍ ເພາະວ່າໄກ່ປ່ານີ້ຄັນຢູ່ນີ້ນີ້ ລໍລຸ້ນເບິ່ງນະທຸກຄົນ ຫຼືຈະໄດ້. ເພິ່ນເຂົ້າໄປຕໍ່ແລ້ວນະທຸກຄົນ ນຳກັນ ຊິໝານຫຼືບໍ່ໝານທຸກຄົນເອີຍ. ຈ້ຳແຈ່ວ. ມາ ທ່ານຜູ້ຊົມກິນເຂົ້ານຳກັນມາ. ຈະໂດຍເດີ ໝົກເອີດປະໄຈ ຈາປົນເຈມແກດນະເດີ. ກິນກັບດອກແຂງໆນີ້ທຸກຄົນເອີຍ. ກິນປົນນົກນ້ອຍນີ້. ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຊິໄດ້ໄປເດີທຸກຄົນເດີ. ຫັ້ນ ພານເພິ່ນກະກຳລັງກຽມ. Tekan pa tinyu ta, tinyu ta u, si teluh u, tekan. Ta si teluh. On kum gai lah. On ui pat no. Ui lo lo. Cho nan pat u. Suat bai sa, suat. Mai sa. Suat mai sa, sa. Ết ku yao de. ໂອ້ ກິນສົ້ມພີ່ນ້ອງມາ. ໂອ້ ກິນໝາກກອງນັ້ນນີ້. ໝາກກອງ. ກິນສົ້ມກ່ອນພີ່ນ້ອງ ຕອນນີ້ກຳລັງຂາກອງ. ກິນສົ້ມໝາກກອງເດີທຸກຄົນ ກິນແຕ່ເຈ້ຍຜົງກັບທີມງານມະຫາພີຊີນີ້ທຸກຄົນເດີ. ຕອນນີ້ເຂົາກໍຊິກຳລັງຊິປົດອັນນັ້ນແມງດາງເດີທຸກຄົນເດີ. ພີ້ ຜູ້ຊິເອົານີ້ ໝໍຜູ້ຂຽນຫົວນີ້. ມືອາຊີບ. ແອມເລີຍ ມາເດີ ຈາສົ້ມ. ແຊບບໍ່? ແຊບຢູ່. ຄັກເນາະ. ກຳລັງເຄີຍກິນນີ້. ຫາກະກິນບໍ່? ແມ່ນ. ຢູ່ບ້ານເຈົ້າບໍ່ມີບໍ່? ບໍ່. ເອົາ ສະແດງວ່າເພິ່ນຫາກະກິນເດີທຸກຄົນ. ເພິ່ນວ່າຫຼານຫາກະມາຜູ້ບໍ່ຈັກມາກິນເດ້ເພິ່ນ. ແມງຫາງພວກເດີທຸກຄົນ. ນີ້ ມາຕົວໜຶ່ງເດີທຸກຄົນ. ເຮົາທັບບາງຢ່າງນີ້ເດ້ ແຕ່ເຮົາບໍ່ໄດ້ຕາຍນະທຸກຄົນ. ມາແລ້ວ ມາແລ້ວ. ເອົາ ເຈົ້າໄປລັດຢູ່ບໍ່? ໄປ ໄປ ໄປ. ໃຊ່ ເຂົາວ່າໝູຊິຕຳເຈົ້າບໍ່? ຄັນແມ່ນ ຄັນແມ່ນແນ່ ຄັນຜູ້ເຄີຍຍິງຫັ້ນນີ້ຍິງໝູ ໝາເຮົາ. ເຂົາວ່າແລ່ນຈົນຂີ້ຊິອອກແມ່ນບໍ່? ໝູຊິຕຳເຈົ້າ. ໂອ້. ໃກ້ໆໜຶ່ງໄດ້ບໍ່? ບໍ່ ມັນອອກໃກ້ໆໜຶ່ງໝູ. ໂອ້ ທຸກຄົນເອີຍ ເພາະວ່າໝູມັນໂດດໃສ່ໝໍນີ້ ຄັນໝໍນີ້ບໍ່ຫຼີກ ມັນຊິຕຳນີ້. ນີ້ຊື່ໝໍໄກ່ ໝໍໄກ່ນີ້. ໂອ້ຍ. ໃກ້ໜຶ່ງ. ເພາະວ່າມາພົບມາພໍ້ ມາຫາເດ້ ມາຫາແລ້ວກໍ ເຮົາຫາກິນເດ້ທຸກຄົນ ເພາະວ່າເຂົາກໍໄປຫາກິນແລ້ວກໍຍັງບໍ່ໝານຫຍັງເລີຍທຸກຄົນເອີຍ ເພາະວ່າທີມງານເອົາເຜິ້ງບາງຢ່າງນີ້ຫັ້ນແຫຼະເນາະທຸກຄົນ. ເພາະວ່າເຮົາກໍໄດ້ມາຮ່ວມ ມື້ນີ້ຊິໄດ້ກິນເຂົ້າແລງນຳເພິ່ນໄດ໋ ມື້ນີ້ໄດ໋ທຸກຄົນ ເພາະວ່າເຮົາໄປກໍບໍ່ໝານຫຍັງ. ນາຍພານເພິ່ນກໍນັ່ງຈະງອກຢູ່ພຸ້ນ. ໂອ້ຍ ເມື່ອຍຫຼາຍ ທີມງານເຮົາຫາກິນພຸ້ນ ຂຽດໄດ້ເຄິ່ງໝໍ້ແລ້ວທຸກຄົນເອີຍ. ລ້າງເລີຍເດີ. ເດ້ ເປຍຕະກີ້ລະ ພັດມາຂະໜາດນີ້ ໂນທຸ ເປັນປະກອບ ອັນມູນຍວງ ເຊີໃນມູນເນາະ ກະເຈີນປາລະເນາະ. ມາດູ ດາວ ມາ ເອົາເວີຍ ກິນ ມາ ມາ ເຕີມດູ ບວງມາ. ມາທຸກຄົນກິນເຂົ້ານຳກັນມາ. ມາທຸກຄົນມາ. ກິນຕົ້ມຂຽດນີ້ທຸກຄົນເອີຍ. ບໍ່ມີເງິນກິນເຫລອ? ຜົມຍອງ ມາ ມາ ມາ. ນີ້ຈະໄດ້ ເຫິງຈະໄດ້ໄປກັບຂ້ອຍ ຂ້ອຍຊິພາໄປອີກມື້ໜຶ່ງ. ເອົາ ທຸກຄົນເອີຍ ຕອນນີ້ຫຼັງຈາກເຮົາກິນເຂົ້າກິນນ້ຳແລ້ວເນາະ ເຮົາກໍບໍ່ໂຊກບໍ່ໝານ ເພາະວ່າເຮົາກໍໄປເບິດຄວາມສາມາດເດີທຸກຄົນເດີ. ເຫັນວ່າບໍ່ໂຊກບໍ່ໝານ ຢ່າພາວເບີດພາວເບື່ອກັນເດີທຸກຄົນ. ຂໍຂອບມົກຂອບໃຈ ຕອນນີ້ກໍເຮົາກໍບໍ່ມີຫຍັງເນາະ ເພາະວ່າເຮົາກໍຊິໄດ້ປິດຄລິບ. ຂໍຂອບມົກຂອບໃຈທັງ FC ຝັ່ງໄທຝັ່ງລາວ ຂໍຂອບມົກຂອບໃຈຫຼາຍໆທຸກຄົນ. ບໍ່ເບື່ອດອກ.